ຖ່າຍຄລິບນີ້ກໍມັນເວົ້າເລື່ອງສະພາບຈິດໃຈ ແລ້ວມັນແບບ ບໍ່ມີກະຈິດກະໃຈ. ມັນບໍ່ມີກະຈິດກະໃຈ ຖາມວ່າຢາກຖ່າຍ ຢາກຖ່າຍ ແຕ່ວ່າບັດນີ້ ມຶງຊິໄປໂດດຂົວ ຊິຂ້າຕົວຕາຍ ແນ່ ອີ່ຫຼີ ເວົ້າແຈ້ງໆໂລດແຫຼະ. ສະບາຍດີເດີທຸກຄົນ ສະບາຍດີຈາກສະຕູແອລ ເອີຍ ສະຕູໄອໂຊ ເອີຍ ສະຕູໂທນີ້. ມື້ນີ້ກະມີແຂກມາຢາມເດ້ ໄປໃສລະ ຄຳສີ ໄປໃສລະ? ໄປເອົາບັກບອງຈີ ບໍ່ ມື້ນີ້ຄຳສີກໍມາເດ້ ມາຢາມເດ້ ມາວຽງ. ໃສ່ແຟດ ສະບາຍດີ ອົກຫອມອົກຫັກ. ໂອ້ ກ້ອງໃໝ່ບໍ່ຖ້າໃສ່ແຟດນີ້ ເບິ່ງນີ້ ແຈ້ງບໍ່? ໂອ້ ຄັນໂກໂປນີ້ໄປທາງໃໝ່ເລີຍ ໂກໂປນີ້ແລ້ວຕ້ອງມີແຟດ. ສະບາຍດີເດີທຸກຄົນເນາະ ຕອນນີ້ຢູ່ວຽງຈັນທຸກຄົນ ມາຫຼິ້ນຢູ່ສະຕູເຂົາໄອໂຊ ມາຫາ KNP ນຳ. ອັບເດດໄດ້ໄໝ ເປັນຈັ່ງໃດສະພາບຈິດຈອກຈິດໃຈຊ່ວງນີ້? ເອົາຕົງໆເລີຍ ເອົ້າ ດີຂຶ້ນບໍ່? ສະພາບຈິດໃຈບໍ່? ຄັນເຕັມ 100 ແບບດີຄືແຕ່ກ່ອນ ຕອນນີ້ເທົ່າໃດ? ມຶງຢ່າເວົ້າລົບເລີຍ. ຕົວນີ້ນີ້ສັກ 60 ຊະ. 60 ເປີເຊັນ. 60 ເປີເຊັນ. ເລີ່ມດີຂຶ້ນແລ້ວ ສະພາບຈິດໃຈ ຈາກຕອນນັ້ນນີ້ຖືວ່າ ລົບເລີຍ. ເອີ ຈະວ່າລົບແລ້ວແຫຼະ. ໂອ້ຍ ສ່ຳຜູ້ສາວນະ ຕອນນີ້ປະມານ 50 60 ເປີເຊັນຕອນນີ້. ເອີ ດີ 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 ໄປ ດຽວມື້ອື່ນໄປນີ້ 100 ເປີເຊັນເລີຍ. ເອີ ເອົາ ມີແນວມາຢຽວຢາຫົວໃຈ ໄອ້ໂຊພໍ່ໄປນີ້ ມີຈັກຫົວຢູ່ຫັ້ນ? ຫຼາຍຢູ່. ອັນນີ້ເອົາຫອມແດງອີກຈັກສອງກໍໄດ້. ອັນນີ້ເດ້ ເດ້ ປີກມັນຢູ່ຫັ້ນ. ກະທຽມ ຊິກິນ ກະທຽມເອົາ ຊິກິນຈຸ່ມເນາະທຸກຄົນ. ໂອເຄ ດຽວເອົາອັນນີ້ກ່ອນ. ຈຸ່ມກໍຈຸ່ມ ແລ້ວກໍ ຊອຍຈຸແບບຈຸ່ມ. ໄອ້ຂຽວກໍຂຶ້ນມາເດ້ ໄອ້ຂຽວ ມື້ນີ້ເຊຟຄືເກົ່າ ແຈັກ ຈຸ່ມວ່າມື້ນີ້. ໄປຢູ່ໃສກໍບໍ່ຕາຍເນາະ ເຮັດກິນເອງເປັນແລ້ວ. ເອີ ສູດໄອໂຊເນາະ ຢູ່ນີ້ຈອບໃຫ້ ເຮັດຂາຍນີ້ແຮ່ງໄດ້ນະຕໍ່ໄປ. ໝົກເອົາບໍ່ໄອໂຊ ຫຼືປີ້ງ? ປີ້ງເອົາ ປີ້ງເອົາ ເອົາສຳພາດກ່ອນຕິລະ. ຄັນເປີດຮ້ານນີ້ແຮ່ງໄດ້ນະ. ແມ່ນ. ເອົາແມ່ງມັນປາດໃສ່ກະຖາງ ຂໍເປີດກາງຄືນນີ້ ຄັນວ່າຂາຍສະບາຍລະເຮັດ. ແມ່ນ ໄດ້ນະ ແຈ່ວແຊບ ແຈ່ວໄອໂຊແຊບ. ເປັນຈັ່ງໃດ? ຊື້ບີມາແລ້ວຕິແຈັກ? ຊື້ໃໝ່. ຖາມກ່ອນແມ່ ຊ່ວງນີ້ຄືບໍ່ຢາກເຮັດຂອງເຮັດຄລິບນີ້? ຄື ສະພາບຈິດໃຈ. ດຽວຕົ້ມເບ້ຍ ຕົ້ມເບ້ຍກ່ອນ ພໍດີເດ ໄຟມັນອ່ອນ. ສະພາບຈິດໃຈແລ້ວເລີຍວ່າ. ຄືຖ່າຍຄລິບນີ້ກໍມັນເວົ້າເລື່ອງສະພາບຈິດໃຈ ແລ້ວມັນແບບ ບໍ່ມີກະຈິດກະໃຈ. ເອີ ມັນບໍ່ມີກະຈິດກະໃຈ ຖາມວ່າຢາກຖ່າຍ ຢາກຖ່າຍ ແຕ່ວ່າບັດນີ້ເຮົາ ສະໝອງເຮົາມັນບໍ່ໄດ້ຄິດ ມັນຄິດບໍ່ອອກ. ເອີ ມັນໄປໂຟກັສ ແຕ່ວ່າເຂົາໄປແລ້ວ ເຂົາໄປແລ້ວ. ເອີ ແບບວ່າຊິໃຊ້ຊີວິດຈັ່ງໃດຕໍ່ເນາະ ນັ້ນນີ້ ແບບ ເປັນນຳມຶງຢູ່ຄົນດຽວແດ່. ເອີ ຢູ່ຄົນດຽວ ຢູ່ບໍ່. ມຶງຢູ່ແຕ່ຫ້ອງ. ຊິວ່າຢູ່ຄົນດຽວກໍແມ່ນ ແລ້ວກໍສອງມາ ຄັນຢູ່ກັບໝູ່ ຄືຢູ່ຫຼາຍຄົນນີ້ກໍຍັງຄິດຄືເກົ່າ. ບໍ່ ແຕ່ກໍດີຂຶ້ນຢູ່ໜ້ອຍໜຶ່ງ ຄັນຢູ່ກັບໝູ່ຫຼາຍຄົນ. ເອີ ມັນກໍບໍ່ເຫງົາເດ້. ແຕ່ກໍຍັງຄິດຢູ່. ເອີ ມັນກໍຄິດ ອັນນະ ແບບມັນ ຊິວ່າຈັ່ງໃດ ມັນ ຜູກພັນ. ເຄີຍເຫັນແຕ່ໃນໂທລະທັດ ວ່າງ່າຍຊະ ເອີ ເຄີຍເຫັນແຕ່ໃນ MV ເພງ ໃນໜັງນັ້ນນີ້. ເອີ ພໍຕົວເອງນີ້ ໂອ້ຍ ມຶງໄປເປັນພະເອກ MV ກູເລີຍບໍ່ຊັ້ນ? ໂອ້ຍ ແຮ່ງໄດ້ຟີລໂລດ ແບບ ເພງເສົ້າເດ້. ບີບນ້ຳຕາແດ່ນີ້ ບໍ່ຕ້ອງບີບກໍໄດ້ເລີຍນະ ອິນໂທມານີ້ແມ່ນນ້ຳຕາໄຫຼໂລດ. ໂອ້ຍ ຕາຍ ຊິເຮັດມັນເອງ. ຕັ້ງໃຈມາຢູ່ນີ້ເລີຍຕິນີ້? ຕັ້ງໃຈ ຄິດວ່າ ເອີ ຄິດວ່າຢາກຢູ່ນີ້. ແຕ່ວ່າມາຮອດມື້ໜຶ່ງ ໄອ້ຂຽວວ່າຈັ່ງໃດ? ຢາກກັບ. ຢາກກັບ. ມັນບໍ່ ອີກຢ່າງອະ ມັນແບບ ມັນໃໝ່. ຊິວ່າຈັ່ງໃດວະ ມັນແບບເຮົາຍັງນີ້ແຫຼະ ແບບຢູ່ໃນຫັ້ນ ແບບວ່າມັນ ບໍ່ ມາຢູ່ນີ້ກໍຫຼາຍຄົນເດ້ ບັກເພິ່ງມັນກໍຍິ້ມໄດ້ເລີຍເດ້ ເຮຮາປາຕີ້. ມັນບໍ່ສາມາດເວົ້າເປັນຄຳເວົ້າໄດ້ນະກົບ. ເອີ ເຂົ້າໃຈ ເຂົ້າໃຈ. ອົກຫັກ ຄົນທີເທົ່າໃດນີ້? ຄົນທີເທົ່າໃດອົກຫັກ? ຂຽນເອົາກໍໄດ້ ເພາະມັນອອກ ມັນອອກບໍ່ໄດ້. ຄົນທີເທົ່າໃດນີ້? ແຟນນີ້? ໂອ້ ແຟນນີ້ກໍ 100 ເລີຍຕິ. ຖ່າຍກໍໜ້າມັນມືດໂພດ. ເອີ ມຶງມາຖ່າຍນີ້ຕິລະ. ມຶງ ເອີ ຖ່າຍຮູບ ຄົນທີເທົ່າໃດ? ດີແຮ່ງດຳແຮ່ງໄປຖ່າຍແສງແນບ. ບໍ່ ຄວາມໝາຍກໍຄືເຄີຍມີແຟນມາຫຼາຍຄົນຢູ່ ສາມສີ່ຄົນແລ້ວທີ່ເປັນ ແຕ່ວ່າບໍ່ໄດ້ຄົບດົນ. ກໍດົນຄືກັນ ເຄີຍມີແຟນຄົບກັນມາ 2 ປີ ກໍມີຄືກັນ ແຕ່ວ່າຕອນນັ້ນເຮົາລົມກັນແບບຢູ່ເຮືອນໃຜເຮືອນມັນນະ. ເອີ ບໍ່ໄດ້ຢູ່ນຳກັນ ໃຊ້ຊີວິດນຳກັນ. ເຮົາໃຊ້ຊີວິດນຳກັນ ແບບຢູ່ນຳກັນທຸກມື້ນະ. ຕື່ນມາເຫັນໜ້າກັນທຸກມື້ນະ ເວົ້າງ່າຍໆຊະ. ມັນກໍເລີຍແບບ ຄິດຮອດເຂົາ ເຂົາບໍ່ຢູ່ແລ້ວເດ້ເນາະ. ເຮົາກໍຕັ້ງຄວາມຫວັງໄວ້ຫຼາຍແດ່ນະ. ງ່າຍໆຊະ ມັນບໍ່ຄືແຕ່ກີ້ໄດ໋ ລົມກັນ ເອີ ໄປຫຼິ້ນນຳກັນນັ້ນນີ້. ມັນຕ້ອງໃຫ້ຄົນນີ້ນະ. ແລະ ອ້າຍໂຊໄປເຍົາເວັນນີ້ກໍຍັງວ່າໄຄແນ່. ລາວເອົາຜູ້ສາວໄປຕິ? ບໍ່ ແລ້ວໃຫ້ແນວທາງຄວາມຄິດ ກໍສອນກັນນີ້ແຫຼະ ນັ້ນນີ້ກໍຄືໄຄແນ່. ດຽວກໍເມຍລາວຮ້າຍອີກ ວ່າເອົາຜູ້ສາວໄປ. ບໍ່ ເວລາມີຄົນບອກຄົນສອນນັ້ນ ເວລາຄົນແນະນຳ ເຂົ້າໃຈຢູ່ ມັນເປັນຄົນໂລເລເນາະ. ມັນໂອເຄຢູ່ ແຕ່ເວລາແບບ ໂລເລຫຼິ້ນເກັ່ງ. ເຮົາຄິດໄດ້ຢູ່ຕອນໝູ່ເວົ້າ ຕອນອ້າຍເວົ້ານັ້ນນີ້ ເວລາເຮົາຢູ່ຜູ້ດຽວແລ້ວກໍເອົາອີກແລ້ວ. ແມ່ນແຫຼະ ຄັນຢູ່ຄົນດຽວ ເຮົາມີຄວາມຄິດເດ້ ວຸບມາອີກແລ້ວກໍ ແມ່ນ. ມັນບໍ່ຢາກໄຫ້ດອກ ແຕ່ບາງເທື່ອນ້ຳຕາມັນກໍໄຫຼ ເຮົາຄິດ ຄືເຫັນແຕ່ຄວາມດີແລ້ວວ່າງ່າຍຊະ. ມີຮັກ ມີພົບ ມີຈາກເນາະ. ແມ່ນ. ຄັນເຂົາຊິແມ່ນກໍກັບໄປຫາກັນຄືເກົ່າ ຄັນແມ່ນນະ. ແຕ່ວ່າເຮັດຈັ່ງໃດນີ້ ໄປພັກຢູ່ໃສ ກິນຢູ່ ຕອນນີ້ ຂຶ້ນມາວຽງ. ກໍຊິຢູ່ນຳຕາຂຽວກ່ອນ ເພາະວ່າຕາຂຽວຢູ່ຄົນດຽວນີ້ເດ້. ໄປນັ້ນໄປນີ້ກໍບໍ່ມີລົດມີຫຍັງ. ເທື່ອກໍຕາເຂົາໄອ້ກຶມມາ ເທື່ອກໍຊິໄປຢູ່ນຳອາກ້ອຍຊີ້ນະ. ເພາະວ່າຄຳແສງກໍຢູ່ຫັ້ນເດ້. ແສງໄປໄທເດ້. ກັບແຫຼະ. ໄປໄທ ໄປກັບເມຍ. ມັນກໍຊິ ເຫຼືອແຕ່ນ້ອຍກັບອັນ ບ່າວນ້ອຍກັບອັນເຜິ້ງ. ເພາະວ່າມື້ມາທຳອິດນັ້ນ ທີ່ວ່າຢາກກັບຫັ້ນ ກໍຄືແບບມັນຮູ້ສຶກໃຈຫາຍຫັ້ນນະ ແບບເຮົາເຄີຍຢູ່ໃນຈຸດໃນໝ່ອງນັ້ນ ເຮົາເຄີຍໃຊ້ຊີວິດຢູ່ໃນຫັ້ນ ໃນຮູບນັ້ນ ແບບເຮົາມາຜູ້ດຽວມັນໃຈຫາຍ. ມຶງລົງໄປຢູ່ປາກເຊຈັກປີ? 5 ປີ ໄດ້. ຕັ້ງແຕ່ປາຍປີ 2021 ນະ. ໄປຢູ່ຫັ້ນ ຊ່ວງໂຄວິດເນາະ ໂຄວິດແບບ 21 ກໍຍັງໂຄວິດຢູ່ເດ້. ນ້ຳຫຼາຍໂພດ. ຊ່ວງອັນນ່າ ກ່ອນຊິໂຄວິດຊິໜັກແຮງຫັ້ນ. ກ່ອນໜ້າ ກ່ອນຊິລັອກດາວ. ຕອນນັ້ນແຫຼະ ຢູ່ຫັ້ນຫຼາຍປີເດ້. ກໍຮອດຈຸດອີ່ມໂຕເດ້ ຂຶ້ນມານີ້. ໄປຢູ່ເຊບໍ່ໄດ້ຂຶ້ນຮອດບ້ານພໍດີເດ້ ບໍ່ຂຶ້ນຮອດພໍ່ຮອດແມ່ ບໍ່ໄດ້ຂຶ້ນຮອດບ້ານຈັກທີ. ຄັນມາ ຄັນມື້ໃດຊິປິ່ນໜ້າຂຶ້ນມາບ້ານນີ້ ຄິດຮອດໂລດໃດ໋ ຄິດຮອດເຊໂລດ. ມາບ້ານນີ້ຢູ່ໄດ້ຢູ່ມື້ສອງມື້. ເຮົາລຶ້ງແລ້ວເດ້ ເຮົາຢູ່ຫັ້ນລຶ້ງແລ້ວເດ້. ຄັນຊິມາບ້ານນີ້ຄິດຮອດຫ້ອງແລ້ວ. ຄັນເມືອປາກເຊຫັ້ນບໍ່ຂຶ້ນຮອດບ້ານພໍດີເດ້. ຕອນນີ້ລະຫວາ ມັນຜູກພັນແລ້ວ ຄວາມຜູກພັນ. ແຕ່ວ່ານ້ຳຫຼາຍໂພດ. ແຕ່ວ່າອ້າຍນ້ອງກໍຂຶ້ນມາຢູ່ຫຼາຍຄົນເດ້ ກໍສູ້ບືນໄປນຳກັນນີ້ແຫຼະ. ມັນກໍ ສັບງາມແທ້ຫວາ. ເວລາໝູ່ບອກໝູ່ສອນອັນນີ້ກໍເຮົາກໍໝູ່ແນະນຳມັນກໍໄຄແນ່. ຄັນໃນໜ້າລ້າງດີບໍ່ແຈັກ? ບໍ່ ອົກຫັກຢ່າຢູ່ຄົນດຽວ ຄວາມຄິດເຮົາມັນຢ້ານເດ້. ເຫັນບໍ່ ເປັນຫຍັງເຂົາຄຶດສັ້ນ? ກູຍັງຍິນຂ່າວວ່າ ຄຶດສັ້ນ ມຶງຊິໄປໂດດຂົວ ຊິຂ້າຕົວຕາຍ ແນ່ ອີ່ຫຼີ ເວົ້າແຈ້ງໆໂລດແຫຼະ. ໂອ້ຍ ໃນຕອນນັ້ນເຮົາບໍ່ມີສະຕິເດ້ ເຮົາແບບ ໜາວຊິຕາຍພຸ້ນນະ ໜາວຊິຕາຍ ກູຍ່າງໄປຄົວພຸ້ນຜູ້ດຽວ ເດ້ ປະສົບການເດ້ ເບິ່ງບໍ່ເອົາໄປແຕ່ລົດ ອ້າຍຜ່ານມາກ່ອນ. ດີນະ ເຂົາບໍ່ນຳເນາະ ສົບຟ້າເນາະ ເສີດບອກສັບຟ້າ. ເຮົາເຮັດປະຊົດຈັ່ງຊັ້ນນັ້ນ ເຂົາແຮ່ງ ເຂົາໄຫ້ນຳເຮົາຢູ່ປະມານ 3-4 ມື້ ຫຼັງຈາກນັ້ນເຂົາກໍບໍ່ໄດ້ໄຫ້ດອກ ເຮົາກໍຕາຍ ພໍ່ແມ່ພຸ້ນເດ້ເສຍໃຈ. ແມ່ນ. ເຫັນພໍດີຢູ່ໄດ້ນຳມັນ ແມ່ແຊັດມາ ລາວແບບຊິໄຫ້ໃສ່ນະ ເຫັນບໍ່ ເອົາລົງເຟສ. ກໍເລີຍວ່າ ມາສະຕັນ ກໍເລີຍວ່າໄຄແນ່ຂຶ້ນມາ. ຄັນຂ້ອຍເວົ້ານີ້ໃຈງ່າເລີຍເດ້. ຮະ ອັນໃດ? ແມ່ຂ້ອຍຍັງໂທມາປັ່ນຢູ່. ອັນນີ້ກໍອົກຫັກກັນເດ້ ມີໝູ່ເລີຍເດ້ ມີອົກຫັກ. ເອົາມີດປາດຢາງມາແດ່. ແມ່ຂ້ອຍຍັງໂທມາປັ່ນວ່າ ລູກ ຊິໄປຫາກິນຢອກກິນຢາໄດ໋. ຂ້ອຍອົດຫົວຈົນຂ້ອຍຊິຕາຍຢູ່. ຂໍ ໂອ້ ແມ່ລ້ຽງມາໃຫຍ່ ລູກໄປຫາເຮັດແນວນັ້ນ. ປະເມຍແຕ່ວ່າໄອ້ໂຊຈະອົກຫັກກັນ. ອ້າຍມັນປະບໍ່ໄດ້ແລ້ວ ອ້າຍມັນສຸດແລ້ວນະ ບໍ່ຈັກຜິດກັນສາລະພັດຈົນບໍ່ໄດ້ມີຫຍັງ. ຄວາມໝາຍມັນກໍເສຍໃຈຢູ່ ແຕ່ວ່າຊິວ່າຈັ່ງໃດວະ ເຮົາຕ້ອງ ແມ່ນ ມັນຕ້ອງ move on. ບໍ່ໃຊ່ກູປະຈັກຄົນເມຍນະ ກູປະມາຫຼາຍຄົນແລ້ວ ບໍ່ໃຊ່ກູປະອີກ ປະບໍ່ໄດ້ແລ້ວ ອັນນີ້ລູກສອງເລີຍເດ້. ຫຍັງກໍຕ້ອງເບິ່ງ. ບໍ່ ລາວໄປເຫັນຄລິບເດ້ ພວກອັນນັ້ນອົກຫັກແລ້ວຂ້າຕົວຕາຍ ລູກຂ້ອຍຊິຂ້າຕົວຕາຍ ເຈົ້າຂອງເວົ້ານຳບັກແບັງ ພາກັນນັ່ງຫົວຢູ່ແກ. ບໍ່ ມັນຄິດອີ່ຫຼີເດ້ ໃນຕອນນັ້ນມັນເລືອກ ມັນບໍ່ມີສະຕິເດ້ ຄົນເຮົາ. ແມ່ນ ມັນຫຼຸດ ຫຼຸດ ແຕ່ວ່າຄັນໃຫ້ຊິຂ້ອຍໄປຂ້າໂຕຕາຍເພື່ອໃຜນີ້ ຂ້ອຍຄິດຍາກເດ້. ແຕ່ມັນກໍບໍ່ໄດ້ຄິດວ່າຊິຂ້າໂຕຕາຍຕະຫຼອດດອກ ແບບມັນມີ ຄວາມໝາຍວ່າຢາກປະຊົດເຂົາ ຢາກໃຫ້ຮຽກຮ້ອງຄວາມສົນໃຈຈາກເຂົາ. ມັນມີແບບວູບໜຶ່ງນະ ມັນມີແບບວູບໜຶ່ງ ແບບວ່າ ຄັນກູຕາຍ ເຂົາຄືຊິໄຫ້ຮ້ອງນຳ ເຂົາຄືຊິແບບວ່າເປັນຫ່ວງເປັນໃຍ ເຂົາຄືຊິຢາກ ຄັນມຶງຕາຍນະ ເຂົາແຮ່ງໄປ ເຂົາແຮ່ງດີໃຈ ເຂົາແຮ່ງໄປເອົາຜົວໃໝ່ນີ້ ມຶງ. ຄັນຄົນເຂົາຊິບໍ່ຢູ່ນຳເຮົາແລ້ວ ເຮົາເຮັດຫຍັງກໍໄດ້. ແມ່ນ. ມີແຕ່ວ່າ ຄືຂໍແລ້ວທີ່ເລືອກ ບັກສີມັນວົກວົນຢູ່ໃນພະວົງ ຄວາມສຸກຫຼາຍກວ່າທີ່ມັນຢູ່ນຳເຂົາ ແລ້ວກໍນັ້ນເນາະ ຄືເຫັນຕອນຢູ່ນຳກັນ ສີ່ເຊື່ອງກັນເນາະ ມັນກໍ ໂອ້ຍ ມັນຊິໄປລືມໄດ້ເນາະຄົນເຮົາ. ແມ່ນແຫຼະ ວ່ານຳແຫຼະ ທີ່ເຫຼືອມັນກໍເວົ້າເລື່ອງອະນາຄົດ. ແມ່ນ. ຄວາມໝາຍວ່າແບບບາງທີເຮົາກໍອາດຈະມີຄວາມຜິດ ເຂົາກໍມີຄວາມຜິດຄືກັນຊີ້ນະ ແຕ່ວ່າຝັ່ງໃດມັນຊິໜັກຊິເບົາ ຫັ້ນນະ ເຫດຜົນງ່າຍໆ ຄາດຊິບໍ່ແມ່ນຂອງເຮົາເລີຍແຫຼະ. ເອົາ ຍໍອອກ. ບໍ່ ຄັນບາງທີມັນກໍຄາດຊິແມ່ນຂອງກັນ ມັນກໍກັບໄປຫາກັນດອກ. ກັບມັນກໍກິນແໜງແລ້ວ ບາງເທື່ອໝູ່ໄປແງບນະຄືນແລ້ວ ກິນແໜງໄດ້ເອົາເວີຍ. ໄປຫາຄົນໃໝ່ ຄົນທີ່ ມຶງກໍຄິດຈັ່ງຊີ້ແຫຼະ ຄິດຫຍັງ ຄ້າຍໆວ່າຫ່າງກັນສັກພັກ ມຶງກໍໄປແງດກັນ ແນ່ ວ່າໝູ່ແບບບໍ່ມີໃຜໃຄແນ່ໄດ້ກັບມາກະ ບາງເທື່ອໝູ່ ແງດກໍຖືວ່າເປັນໂບນັດເດ້. ເຂົາກໍໄດ້ຖາມແຈັກນີ້ ແບບວ່າເຮົາຢູ່ນຳເຮົາແລ້ວເບິດ ໄປກັບຜູ້ອື່ນເພິ່ນມາກັບມາ ບໍ່ທັນຢາກເປີດໂໝດຄວາມກຽນຊື່ໆນີ້ ມັນຄວາມກຽນເລີ່ມກັບມາແລ້ວ. ເອົາ ຄັນຢ້ານເຂົາໄປແງດກັບຄົນອື່ນ ເຮົາກໍໄປແງດຄືກັນ. ເຂົາແງດຄົນໜຶ່ງ ເຮົາໄປແງດສາມສີ່ຄົນ. ເຮົາມັນຕ່າງເດ້ ມັນຕ່າງອີ່ຫຼີ. ໂອ້ຍ ອັນນີ້ກໍເວົ້າຫຍອກເວົ້າຫົວແຫຼະ. ເຮົາ ເລື່ອງເຮັດມັນກໍເຮັດໄດ້ທັງສອງຝ່າຍແຫຼະ. ແມ່ນ ແຕ່ວ່າຄັນຮັກອີ່ຫຼີນີ້ ມັນບໍ່ຢາກນອກໃຈເລີຍເດ້. ແມ່ນແຫຼະ ຄັນຮັກອີ່ຫຼີ. ແຕ່ມັນກໍທຸກສິ່ງທຸກຢ່າງມັນກໍເປັນເຮົາຫັ້ນແຫຼະ ບາງເທື່ອເຮົາກໍເຮັດກັບເຂົາໄວ້ຫຼາຍ ເຮົາຮູ້ຕົວເອງຢູ່. ແຕ່ ແມ່ນ ຜູ້ຍິງບາງທີເຂົາໄປ ເຂົາກໍໄປເລີຍເດ້. ແມ່ນ ເຂົາໄປ ເຂົາປຸບປັບເລີຍເດ້. ຜິດຕົວເອງແຫຼະ ຜິດແດ່ ຕົວເອງກໍເຄີຍລົງມືກັບເຂົາແດ່ເດ້. ແມ່ນຂອງເຂົາໄດ໋ ຄວາມຄິດໄດ໋ ຕົວເອງຍັງຄິດຢູ່. ເຫັນບໍ່ ຕອນນີ້ມຶງມີສະຕິແລ້ວ ມຶງຄິດໄດ້ບໍ່? ຕົວເອງຍັງຄິດຢູ່ແບບວ່າ ຄັນຂ້ອຍເປັນເຂົານະ ຂ້ອຍແຮ່ງໄປແຕ່ດົນແລ້ວ. ເຫັນບໍ່ ແຕ່ເຂົາກໍຍັງຮັກ ເຂົາກໍຍັງຢູ່ ເຂົາກໍຍັງຢູ່ນຳ ບືນມາ ເຫັນບໍ່ ເຫັນບໍ່ ເຂົາເຮັດຖືກຂອງເຂົາ ແຕ່ວ່າເຮົານີ້ຕິມັນອັນ ເຮົາກໍປັບຕອກປັບໂຕຕົວະ ມັນດີຂຶ້ນ. ປັບຕົວບໍ່ໄດ້ກໍປ່ຽນຄົນໃໝ່. ຂະໜາດເຮົາຍັງຄິດ ຂະໜາດວ່າສົມມຸດວ່າ ໂອ້ ຄັນກູເປັນເຂົາ ກູໄປແຕ່ດົນແລ້ວ ຈັ່ງຊີ້ນະ ແບບວ່າເຮົາເຮັດກັບເຂົາ ໂອ້ ໜັກຄືກັນ. ຊ່ວງນີ້ກໍຄລິບເຄິບບໍ່ປ່ອຍເນາະ ອົກຫັກນີ້ ກໍເລີຍຂຶ້ນ ຂ້ອຍຊິປ່ອຍເພງອີກໄດ໋ເດືອນໜ້າ. ບໍ່ ມັນຕ້ອງແອັກທີບເດ້. ອັນນີ້ມັນໄດ້ເພງໄດ໋ ອົກຫັກໄດ້ເພງ. ບໍ່ ຄຳເວົ້າແມ່ຂ້ອຍເປັນປະໂຫຍດນະ ລູກຢ່າຊິໄປກິນຢາຂ້າຕົວຕາຍເດີ ມີຄຳເວົ້ານັ້ນແນ່ນອນໃນເພງ. ອັນນີ້ກໍອົກຫັກຕິ ອົກຫັກເປັນໝູ່ແຈັກແນ່ຕິ. ໂອ້ ມັນ ຄັນມີແຟນໄປບອກເລີກໂລດ. ໃຫ້ເຂົາບອກເລີກເນາະ ຈຶ່ງອົກຫັກນຳກັນເນາະ. ໂອ້ ມັນ ເອົາ ກູກໍຊິອົກຫັກເປັນໝູ່ມຶງໄປ. ໄອ້ກົກ ມຶງບໍ່ມີແຟນ ມຶງບໍ່ມີແຟນ. ມັນນອນລີ້ບັກຕາເຈ້ສາມສີ່ມື້ພຸ້ນໃດ໋. ຕອນຊ່ວງເພິ່ນອົກຫັກກັນຕິ. ເຂົ້າແລ້ວນີ້ ບໍ່ໄດ້ເຮັດແບບອັນໝູ່ຕິ ທີ່ໄປຕອກໄປຕີເຂົາ. ມີແຕ່ຫຼັບ. ສັດຟອກສັດຝາກັນ ຢ່າສູ່ເຮັດ ມັນບໍ່ດີ ປະຊົດຊີວິດ ແກ້ເສື້ອ ປາດຕອກປາດໂຕ. ເດ້ ສັກແວ່ນຢູ່ 12 ເຂັມ. ໂອ້ຍ ມຶງເຈັບຊື່ໆນະ. ຈົນບັກເຜິ້ງພາໄປໂຮງໝໍນະ ຈົນປາກແຫ້ງໝົດ ເລືອດອອກຫຼາຍ ຈົນແບບ ເຮີ້ຍ ຊິຮອດແລ້ວ ຊິຮອດແລ້ວ ພາກູໄປໄວໆແດ່ ຢ້ານຕາຍເດ້ບັດນີ້ ເລືອດອອກຫຼາຍເດ້. ຂ້ອຍວ່າຂ້ອຍຄົນໜຶ່ງນີ້ແຫຼະ ອົກຫັກແຕ່ລະເທື່ອກໍບໍ່ເຄີຍແບບວ່າຊິໄປທຳລາຍຕົວເອງເດ້. ກ່ອນໜ້ານັ້ນກໍໜັກຫຼາຍ ມັນຫຶນ ມັນມຶນ ມັນແບບ ແມ່ງເອີຍ ຊີ້ນະ. ມັນມຶນຢູ່ ຢາກເຮັດ ແຕ່ວ່າ ກູສັດໄປນີ້ ໂອ້ ເຈັບອີກແລ້ວ ເຈັບຕົວເອງອີກແລ້ວ ເຮົາຄິດທັນ ຄິດວ່າຊິເຮັດໃຫ້ມັນແຕກຊື່ໆແຫຼະ ຄິດວ່າຊິບໍ່ບາດ. ແວ່ນຕູ້ເລີຍ ມັນກໍຫ້າມເດ້ ແຟນຕົວເອງກໍຫ້າມຢູ່ ມັນກໍລັອກໄວ້ ມັນລັອກບໍ່ຢູ່ດອກ ຄິດວ່າຊິບໍ່ບາດ. ຕົວເອງກໍພໍດີຫຼຸດ ແຂນຫຼຸດມາກໍພວກເຂົ້າໄປ ເລືອດຊາກໂດຍເຊັບ ກູບໍ່ດີ ມືຈົນສັ່ນໃຫ້ຢູ່ ຈົນນີ້ນະ ຈົນຫາເສື້ອມາຫໍ່ ຖອຍລົດຊິເອົາໄປ ຊິໄປໂຮງໝໍເອງນະບັດນີ້ ຂັບລົດບໍ່ໄດ້ ມືສັ່ນແຮງ. ເພິ່ງພາໄປໂຮງໝໍ ໃກ້ຊິຮອດໂຮງໝໍເທົ່າໃດແຮງ ຄືຈະວ່າປາກແຫ້ງເຂົ້າ ແຫ້ງເຂົ້າ ເລືອດອອກຫຼາຍ ໄວໆ ເພິ່ງ ໄວໆ ເພິ່ງ ຕົວເອງວ່າ ເຊົາຊະ ເຊົາຊະ ເຊົາຊະ. ບໍ່ ແລກໆ ມັນກໍເສຍໃຈຢູ່ ຖ້າແບບເຮົາເທດແຫຼະ ກູສ່ຳນີ້ໃສ່ມຶງ ມຶງຍັງສ່ຳນີ້ໃສ່ກູ. ໄປກໍໄດ້ ນັ້ນແຫຼະ. ແຕ່ທຸກສິ່ງທຸກຢ່າງແລ້ວກໍປະຊົດຊີວິດ. ແມ່ນ ແຕ່ວ່າໃຫ້ປະຊົດຊີວິດ ຄວາມໝາຍວ່າປະຊົດເພື່ອຮຽກຮ້ອງຄວາມສົນໃຈຈາກເຂົາເດ້. ແມ່ນ ແຕ່ຄັນເປັນໄປໄດ້ກໍຢ່າເຮັດຊະ. ຂ້ອຍນີ້ລອງ ແມ່ນບໍ່ ແມ່ນ ບໍ່ ມີແຕ່ເສຍເງິນຄືວ່າແລ້ວໄປສັກຢາ 5-6 ແສນ. ເອົາເດ້ ຖາມອ້າຍໃຫຍ່ນີ້ເດ້ ເມື່ອສະຫວັນນະເຂດ ມັນກໍບອກ ມືດຽວນີ້ມັນເຈັບເດ້ເບິ່ງ. ເສຍແບບເສຍຫຼາຍ. ບໍ່ເປັນຫຍັງເນາະ ສູ້ໆ ໃຫ້ກຳລັງໃຈກັນນີ້ແຫຼະ ຢູ່ນີ້ກະ. ບໍ່ ຄັນບ້ານບໍ່ໄດ້ລະເວົ້າ ຄືວ່າຕະຫຼົກເດ້. ເຫັນບໍ່? ເຫັນບໍ່? ມັນຜ່ານມາແລ້ວເດ້. ເອີ ຜ່ານໄດ້ ຜ່ານມາແລ້ວ ມັນຜ່ານມາໄດ້ແລ້ວ ເຮົາຈະ ຜ່ານໄດ້ແລ້ວເຮົາຕະຫຼົກ. ຂັ້ນຕອນທີ່ຫັ້ນເລີຍໄມ້ອັນ ໂອ້ຍ ຄັນມາເວົ້າຈັ່ງຊີ້ ຢ້ານມັນສັດໜ້າພວກເຮົາຢູ່. ແໝ ຂ້ອຍບໍ່ຮອດເດືອນຊ້ຳ. ບໍ່ຮອດ ມັນຜ່ານແລ້ວເດ້ ຕ້ອງໄປຕໍ່ນະ. ເອົາ ຖ້າຟັງເພງໃໝ່ເນາະ ມີເພງຊິຟີດກັບຄົນໄທ ມີໄວ້ແລ້ວ. ກໍມີແຕ່ອັນນີ້ອັບເດດເນາະ ຄຳສີກໍດີຂຶ້ນແລ້ວຕິບໍ? ກໍຊິວ່າບໍ່ດີ ບໍ່ທັນດີປານໃດເລີຍ. ເອີ ມັນກໍເວລາເດ້ ມັນກໍຄ່ອຍໆດີໄປ. ດຽວບໍ່ເປັນຫຍັງເນາະ ດຽວເຮົາຊິຊອກຜູ້ສາວມາໃຫ້ເພິ່ນຖ່າຍຄລິບເດ້ ພໍໄດ້ຫຍອກໄດ້ມ່ວນໄດ້ຫົວ. ເອີ ເຮົາກໍແບບ ກໍດີ ຣີແລັກໄປ. ເອີ ມາໂລດເດີ ມາຕອນກາງຄືນຫຼືກາງເວັນ? ມຶງມັກຕອນໃດ? ເອົາ ຖ້າກິນເນາະ. ໂອ້ ບໍ່ພໍ້ກັນດົນເດ້. ແຕ່ພຸ້ນເລີຍເນາະ ຕັ້ງແຕ່ຢູ່ ລົງໄປເຊ ແມ່ນ ແຕ່ບ້ານບິກໄປ. ພໍ່ໄປໂທແຫ້ງເດ້ນີ້. ເອົາ ແຕ່ງກິນກ່ອນເນາະ ອັນນີ້ ຖ້າຈຸ່ມ ຖ້າຈຸ່ມ. ເພຍນີ້ແຫ້ງ. ນີ້ ໄອ້ຂຽວກໍຂຶ້ນມາວຽງເນາະ. ສະບາຍດີ. ຈັກຊິແອັກຈັ່ງໃດ ບໍ່ໄດ້ເຂົ້າກ້ອງດົນກໍແອັກ. ຕັ້ງພາກັນບໍ່ໄດ້ອົກຫັກຕິຂຶ້ນມາ? ບໍ່ ເອີ ທຳມະດາ ຫັກອົກເຂົາກ່ອນ. ຄິດວ່າພາກັນອົກຫັກຂຶ້ນມາໝົດ. ເອີ ໄອ້ຂຽວກໍຢູ່ອັນນັ້ນເນາະ ຢູ່ນຳກັນເນາະ. ຮະ? ຢູ່ນຳກັນກັບຄຳສີເນາະ ຄຳສີໄປຢູ່ນຳເນາະ. ແມ່ນ ແຖວດຽວກັນ ແຕ່ຄຳສີບໍ່ຮູ້ນຳມັນເດ້ ສອງຈິດສອງໃຈຢູ່ ຈັກຊິຢູ່ໃສ. ອໍ ເພາະວ່າມັນບາງທີຊິໄປຢູ່ກັບອາກ້ອຍ. ແມ່ນ ໜ້າຈະ ເພາະວ່າຊ່ວງເຂົາບໍ່ທັນຖ່າຍ ອີກ 2-3 ເດືອນພຸ້ນແຫຼະຈັ່ງຊິເລີ່ມ. ແຕ່ວ່າອ້າຍຫັ້ນຢູ່ໃສຕອນນີ້? ຢູ່ໝ່ອງໃດ ບ້ານໃດ? ຂ້ອຍຢູ່ສົມສະຫງ່າ. ສົມສະຫງ່າ ແຖວຄຸກເລີຍເດ້ຫັ້ນສີ. ເອີ ພໍດີສະບາຍເລີຍ. ຄຸກສົມສະຫງ່າເດ້ ດັງເດ້. ມັນຕອບໄດ້ ກູນະ ກູຊິເອົາເລື່ອງ. ອັນນີ້ກໍເລີ່ມມາເນາະ. ຄືວ່າຢູ່ວຽງມັນກໍຄັກຄືກັນໃດ໋. ຢູ່ໃສກໍຄັກ ມັນຂຶ້ນກັບຈິດໃຈ. ຢູ່ໃສກໍຄັກ ແຕ່ວ່າຢູ່ນີ້ ຄັກ ແຕ່ບໍ່ໄດ້ມີໃຜເຮັດຫຍັງໃຫ້. ມັນທາງກາຍະພາບ ບໍ່ມີໃຜເຮັດຫຍັງ. ແມ່ນ ມັນຈິດໃຈເຈົ້າເອງ. ແມ່ນ ໃຈເຮົາເຮັດເອງ. ຮູ້ເບິດ ແຕ່ວ່າມັນເຮັດບໍ່ໄດ້ຊື່ ໆ. ເຮັດຍັງບໍ່ທັນໄດ້ ຢ່າເວົ້າຄຳວ່າບໍ່ໄດ້. ບໍ່ ຄວາມໝາຍຄືແບບຊິບໍລິຫານຕົວເອງຕອນນີ້ນະ ຄວາມໝາຍຄືຮູ້ເບິດວ່າຕ້ອງເປັນແບບນີ້ ແບບນີ້ ແບບນີ້ ອັນນັ້ນ. ອອກກຳລັງກາຍເດ້ ມັນຊ່ວຍເດ້. ອອກກຳລັງກາຍ ຮັກສາສຸຂະພາບ. ມຶງໂຊມຫຼາຍຕອນນີ້ ມຶງຕ້ອງດູແລຕົວເອງ. ບໍ່ໂຊມ ຈັ່ງຊິເວົ້າສູ່ຟັງເດີ ມື້ເລີກກັນແລກໆນະ ກູບໍ່ໄດ້ກິນເຂົ້າ 3-4 ມື້ ນ້ຳໜັກລົງ 5 ໂລ. ແໝ ມຶງປະຊົດຊີວິດ. ຄົນບໍ່ຄົນຈ່ອຍແນ່ ມັນບໍ່ປະຊົດຊີວິດ ກົບຢາກຢູ່ທ້ອງນີ້. ບໍ່ມີກະຈິດກະໃຈ. ຊື້ເຂົ້າສັ່ງແພນດ້າມາກິນນີ້ ຕັກເຂົ້າໄປຄຳໜຶ່ງກໍມັນເກືອບຫຍ້ຳຢູ່ຫັ້ນ ກືນບໍ່ລົງ. ອັນນີ້ບໍ່ແມ່ນ ມັນ ເວລາເຮົາເຫັນ ເຂົ້າໃຈ ເຂົ້າໃຈ ໃນໜັງໃນ ເອີ ເປັນຈັ່ງຊັ້ນແຫຼະ. ຄືຊິວ່າມັນປານນີ້ບໍ່ວະ ປານມາພໍ້ແທ້ໆ ໂອ້ຍ ໜັກ ໜັກ ກວ່າແນວນັ້ນອີກ ໜັກ. ອັນນີ້ເຈີເອງຕ້ອງ ຄອມພານີນີ້ ຄັນເວົ້າກໍຟັງໄດ້ຢູ່ ແຕ່ວ່າຄັນຈະຮູ້ແທ້ຕ້ອງເຈີດ້ວຍຕົວເອງ. ແມ່ນ ອັນນີ້ ບໍ່ ມັນຕ້ອງເຈີ ມັນຈຶ່ງຮູ້. ແມ່ນ ຕ້ອງເຈີ. ແຕ່ຄວາມໝາຍວ່າ ກູນີ້ກູຜ່ານມາແລ້ວ ກູກໍເຄີຍເປັນຢູ່ມຶງ ກູເລີຍຢາກຫົວ. ບໍ່ໄດ້ຕະຫຼົກ. ອີກ 2-3 ປີຂ້າງໜ້ານີ້ ຄິດມາເຫັນຕອນນີ້ນີ້ນະ ແມ່ນ ເພິ່ນຊິຢາກຫົວ. ແມ່ນ ຄ່ອຍໆໄປນີ້ແຫຼະ ມາຢູ່ ວ່າຢູ່ ເທວະດາສ້າງມາ ມັນບອກວ່າ ໃຫ້ກູຂີ້ຮ້າຍຍັງບໍ່ພໍ ແຖມຈົນອີກ ກູລວຍຊະ ຂີ້ຮ້າຍກໍໜ້ອຍວ່າ. ເອີ ສັງເກດບໍ່ ສັງເກດບໍ່ ພວກຜູ້ຊາຍຫຼືຜູ້ຍິງອີ່ຫຍັງກໍຢ່າ ເກີດມາໜ້າຕາດີຫຼໍ່ ເພິ່ນແຖມລວຍອີກໄດ໋ບັດນີ້. ເຫັນບໍ່ຄົນເຮົາ ມຶງຢ່າສູ່ປຽບທຽບ. ບໍ່ພື້ນຊື່ໆນີ້. ເອີ ເວົ້າບໍ່ພື້ນຊື່ໆ ບາງຄົນບັດຫຼໍ່ລວຍ ບາງຄົນບັດຂີ້ຮ້າຍ ບັດແຮງທຸກອີກບັດນີ້. ບາງທີເຂົາລວຍແຕ່ຫຳເຂົານ້ອຍກໍມີເດ້. ໂອ້ຍ ມັນກໍມາດຕະຖານຊາຍລາວ ມັນກໍຊິຮັບກັນເບິດແຫຼະ. ບໍ່ ທຸກຄົນມັນມີດີເບິດນະ ທຸກຄົນມີດີ. ເອົາຕົວນີ້ບໍ່? ເອີ ເອົາຕົວນັ້ນກໍໄດ້. ເອົາ ຖ້າກິນ ຂະໜາດໄອໂຊລາວກໍຍັງມີດີ. ດີງົວ. ເອົາຖິ້ມເລີຍເນາະ. ງາມບໍ່? ເອົາ ຖ້າກິນຈຸ່ມເນາະ ມາ. ຕື່ມໃສ່ນີ້ໜ້ອຍໜຶ່ງກໍໄດ້. ເພາະວ່າມານີ້ ດຽວເຮົາຊິຊວນເຮັດຄລິບຕະຫຼອດເດ້. ເອີ ບໍ່ມີຜູ້ໃດຖ່າຍຄລິບນະ. ເພິ່ນກໍຊວນຢູ່ ຊວນໄປເບິ່ງໜັງອີ່ຫຍັງ ມັນບາງທີກໍບໍ່ຢາກໄປ. ເອີ ໜັງສັບປະເລີ. ໂທຫາແຟນເກົ່າສັບຕໍ່. ໂອ້ຍ ຕາຍ ມີແຕ່ຄົນໜັກໆເນາະ. ໄດ້ຍິນສຽງເຂົາຊິວ່າ ຕ້ອງໃຫ້ປາຫຍັງ ຕຶງນະຄັບ. ເອົາໄວ້. ເອີ ຄ່ອຍໆໄປ. ໂອ້ ນີ້ເລີຍ. ເອົາແຫຼະ ຊີ້ນປີ້ງສຸກຫຼາຍບໍ່ແຊບ. ເອົາບໍ່ ໄດ້ບໍ່? ເອົາມາໂລດ. ພໍ ເອົາແລ້ວແມ່ຫັ້ນ ເກືອແລ້ວຫັ້ນ ຈ້ຳເກືອກໍຄັກແລ້ວ. ເປັນຊັ້ນແນ່. ໂອ້ຍ ຍັງວະ? ຖົງບີນີ້. ເວີຍ ຢ່າຟ້າວ ຢ່າຟ້າວ. ເອີ ບີ ບີ ເອົາເລີຍ ບີກ່ອນ ໃຫ້ມັນແຫ້ງໆເລີຍ. ຊີ້ນ ຊີ້ນໂຕນີ້ ຊີ້ນ ຊີ້ນເດ້. ໂອ້ ຜົມຊິຫາ ນີ້ເອົາມາ. ມັນດັບ ມັນດັບ ຕັ້ງໃຫ້ມັນດັບ. ຊີ້ນບໍ່ ເບຍ ຫຍາບຂະໜາດ ກົມອີກ. ມັນຍັງບໍ່ສຸກເນາະ. ໄປເບິ່ງ ກິນຈຸ່ມບັດນີ້. ຊ່ອງກະ ຊ່ອງແຫ້ວກະຖ່າຍເນາະ ໄປເບິ່ງຊ່ອງແຫ້ວແດ່ ແລ້ວກະ ໂອ້ ຢູ່ ຄຳສີແດ່ ຊິຈັບມັນຖ່າຍຄລິບທຸກມື້ເລີຍ ມື້ລະສອງຄລິບເຮົາ. ໂອ້ ເຂົາໄດ້ມື້ລະສອງຄລິບນີ້ ຄັກ ເຊົ້າແລງ ເຊົ້າແລງ. ດຽວຊິໄປ ມີສອງຄລິບ ເດືອນລະພັນໃຄແດ່. ດົມ ຈຸ່ມເນາະ. ເອົາ ທຸກຄົນເອີຍ ກິນກ່ອນບັດນີ້ເນາະ ໃຜຢາກກໍຕ້ອງໄປເຮັດກິນເບິ່ງທຸກຄົນ. ແຊບ ແຊບ ແຊບ. ຄລິບນີ້ເອົາໄວ້ສ່ຳນີ້ແຫຼະ ໃຈໄອໂຊເນາະ ຕ້ອນຮັບມັນ ມື້ອື່ນກໍ ເຂົ້າໜຽວ ໄປຫາຢູ່ພຸ້ນເດີ. ຂີ່ໄປຫຼົງທາງ ຫຼົງທີ່ຫຼົງແດນ ຕາມຈັງຫວັດ. ບັນຍາກາດເນາະ ພາກັນກິນ 1 ໂມງທຸກຄົນ. ຍັງຊິກິນໄສ້ກອກຢູ່ບໍ່? ຊອຍແມ່ຫັ້ນຊິ ເອີ ກິນເຂົ້າແລ້ວຫວາ? ເຂົ້າແລງກິນລະ. ກິນເຂົ້າປຽກ. ປາຕິໂທ ຂົມອຳລຳເລີຍນີ້. ໂອ້ ມີດກໍ ໂອ້ຍ ຮ້ອນເວີຍ. ຮ້ອນບໍ່? ເຈົ້າບີອີກ ໂອ້ ເຈົ້າບີອີກ. ຂົມຫຼາຍ ຫວານ ກຶດໆເລີຍ. ມີຊີ້ນ ມີຍໍເນາະທຸກຄົນ ຈຸ່ມນະ ມັນເຂົ້າໜຽວ ໃຜຢາກກິນຈຸ່ມກໍຈຸ່ມ. ໂຕ ແຈ່ວມັນຂົມອຳລຳນະ. ຄູ່ໄດ້ໜຶ່ງ ຢູ່ສຸດ. ແຊບໆໆ. ອ້າວ ທຸກຄົນ ຕອນນີ້ກົບກໍກັບມາຮອດບ້ານແລ້ວເນາະ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ກໍບໍ່ໄດ້ເຈີຄຳສີດົນທຸກຄົນ ກໍອັບເດດເລື່ອງຊີວິດ ແລ້ວກໍກິນຊອຍຈຸເນາະ. ຄຳສີກໍມາຢູ່ວຽງແລ້ວທຸກຄົນ ຢາກໃຫ້ກົບເຮັດຫຍັງ ພາຄຳສີໄປທ່ຽວໃສ ໄປເຮັດຄອນເທັນອີ່ຫຍັງ ລອງຄອມເມັນມາເບິ່ງເນາະທຸກຄົນ. ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ. ຂໍໂຕພັກຜ່ອນກ່ອນ ເດິກແລ້ວ ຕອນນີ້ 3 ໂມງ 14 ແລ້ວ. ບາຍບາຍທຸກຄົນ ບາຍບາຍ.